ກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ຈັດກອງປະຊຸມຄະນະຊີ້ນຳລວມຂອງໂຄງການຊ່ວຍເຫຼືອດ້ານວິຊາການ ແລະ ລະບຽບການດ້ານຄວາມປອດໄພເຂື່ອນ. ໃນວັນທີ 3 ກຸມພາ 2026 ທີ່ນະຄອນຫຼວງຈັນ, ກົມພະລັງງານໄດ້ຈັດກອງປະຊຸມຄະນະຊີ້ນຳລວມຂອງໂຄງການຊ່ວຍເຫຼືອດ້ານວິຊາການ ແລະ ລະບຽບການດ້ານຄວາມປອດໄພເຂື່ອນ, ໂດຍການເປັນປະທານຮ່ວມຂອງທ່ານ ເພັດສະຫວັນ ລັດຕະນະທົງໄຊ ຫົວໜ້າກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ບີຍອນ ຊານ ຫົວໜ້າແຜນງານການຄຸ້ມຄອງການປ່ຽນແປງດິນຟ້າອາກາດ ແລະ ຊັບພະຍາກອນທຳມະຊາດ ອົງການເພື່ອການພັດທະນາ ແລະ ການຮ່ວມມືຂອງປະເທດສະວິດເຊີແລນ, ມີຜູ້ຕາງໜ້າຈາກບັນດາກະຊວງ, ສະມາຄົມເຂື່ອນລາວ ແລະ ຈາກອົງການ Helvetas ປະຈຳລາວເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອປຶກສາຫາລື ແລະ ທົບທວນຄວາມຄືບໜ້າໃນການຍົກລະດັບຄວາມປອດໄພເຂື່ອນໃນ ສປປ ລາວ ແລະ ຈັດລຽງບຸລິມະສິດທີ່ສຳຄັນສຳລັບການຈັດຕັ້ງປະຕິບັດໂຄງການໃນອະນາຄົດ. ພ້ອມນັ້ນ, ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນ ແລະ ປຶກສາຫາລືໃນການຈັດລຽງບຸລິມະສິດທີ່ສຳຄັນສຳລັບປີ 2026 ໂດຍເນັ້ນໃສ່ເຂັ້ມແຂງໃນການກວດກາຄຸ້ມຄອງເຂື່ອນ, ການຍົກລະດັບຄວາມພ້ອມຮັບມືເຫດການສຸກເສີນ, ການເພີ່ມທະວີການປະສານງານລະຫວ່າງສະຖາບັນ ແລະ ສືບຕໍ່ພັດທະນາຂີດຄວາມສາມາດໃຫ້ແກ່ບຸກຄະລາກອນ. ນອກນີ້, ທີ່ປະຊຸມຍັງໄດ້ປຶກສາຫາລືຕໍ່ກັບການຂະຫຍາຍໄລຍະເວລາຂອງໂຄງການ ໂດຍບໍ່ມີງົບປະມານເພີ່ມຕື່ມ. ຈາກນັ້ນ, ທ່ານ ບີຍອນ ຊານ ປະທານຮ່ວມ ໄດ້ຢືນຢັນວ່າ ບົດບາດຂອງປະເທດສະວິດເຊີແລນ ໃນຖານະເປັນຄູ່ຮ່ວມມືໄລຍະຍາວ ແມ່ນເພື່ອສ້າງຂີດຄວາມສາມາດ ແລະ ຈັດຫາເຄື່ອງມືທີ່ຈຳເປັນໃຫ້ແກ່ລັດຖະບານລາວ ເພື່ອຮັບປະກັນໃຫ້ຄວາມປອດໄພຂອງເຂື່ອນເປັນພື້ນຖານຂອງການພັດທະນາແບບຍືນຍົງ, ປົກປ້ອງຊຸມຊົນທີ່ດຳລົງຊີວິດ ແລະ ສິ່ງແວດລ້ອມບໍລິເວນເຂື່ອນ. ໃນຕອນທ້າຍ, ທ່ານ ເພັດສະຫວັນ ລັດຕະນະທົງໄຊ ໄດ້ສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ໄດ້ແລກປ່ຽນຄຳຄິດຄຳເຫັນ ໃນການສ້າງຄວາມເຂັ້ມແຂງ ແລະ ການຄຸ້ມຄອງທີ່ມີປະສິດທິຜົນ, ໂດຍສະເພາະການຄຸ້ມຄອງການສ້າງໂຄງລ່າງພື້ນຖານ, ການປົກປ້ອງປະຊາຊົນ ແລະ ສິ່ງແວດລ້ອມຢູ່ບໍລິເວນເຂື່ອນ, ເຊິ່ງເປັນຂໍ້ມູນທີ່ສຳຄັນສຳລັບໜ່ວຍງານທີ່ກ່ຽວຂ້ອງໃນການນຳໄປປັບປຸງໃຫ້ດີຂຶ້ນກວ່າເກົ່າໃນຕໍ່ໜ້າ.